ນີ້ຊັດເຂົ້າໄປ ພາບຊ້າເນາະ ຈັງຫວະນີ້ຊັດເຂົ້າໄປ ໂອ້ ລຽບຮ້ອຍ ແຊບສຸດນີ້ເນາະ ຈັງຫວະນີ້ແຫຼະ ຊັດເຂົ້າໄປ ໂອ້ ຄຸນກຸບເລີຍເນາະ ຟັງພາບຊ້າເນາະ ຊັດເຂົ້າໄປ ອອກຫຼາຍອີກເດີມື້ນີ້ເດີ ມີປືນແຫຼມສີ່ອັນເນາະ ມື້ນີ້ຈັກຫົວດຽວເນາະ ນີ້ ປືນແຫຼມສີ່ອັນເດີມື້ນີ້ເດີ ເຮົາກໍຈະໄປກັນຫ້າຫົກຄົນເນາະ ນີ້ແມ່ນນາຍພານໃຫຍ່ເດີ ນີ້ເດີ ນີ້ນາຍພານໃຫຍ່ ນີ້ນາຍພານໃຫຍ່ ຕອນນີ້ເຮົາກໍໄດ້ອອກເດີນທາງແລ້ວເນາະ ຜ່ານໜ້າໂຮງຮຽນເນາະ ແລ້ວກໍມາຮອດຂົວນ້ຳຊານເດີ ນີ້ເດີ ນີ້ເປັນຂົວນ້ຳຊານເນາະ ບ້ານຫີນສໍເດີ ນີ້ ຕອນນີ້ກໍມາຮອດຂົວແກ້ງສາງເນາະ ນີ້ ຂົວໂຕນີ້ເປັນຂົວແກ້ງສາງເດີ. ຕອນນີ້ນີ້ກໍແມ່ນມາຮອດເຮືອນໄຟເນາະ ນີ້ ໂອ້ ຫຼັງຄາແດງໆ ພຸ້ນເປັນເຮືອນໄຟ ເຮືອນໄຟຟ້າເດີ. ມາຮອດແລ້ວເດີ ຮອດນ້ຳເລິກແລ້ວເດີ ອອກລ່າຄືເກົ່າເດີ ນີ້ເດີ ປືນແຫຼມສີ່ຫ້າອັນເດີ ນີ້ນາຍພານຫ້າຄົນຫົກຄົນເດີ ນີ້ພານໃຫຍ່ພານນ້ອຍເດີ ລຸ້ນໄປນຳກັນເດີວ່າຊິໄດ້ປາບໍ່ເດີ. ເດີ ອອກລ່າເດີມື້ນີ້ເດີ ນີ້ປືນແຫຼມເຮົາຫຼາຍໆອັນເລີຍເດີ ສີ່ອັນເລີຍ ຫ້າອັນພຸ້ນເນາະ ພຸ້ນອັນໜຶ່ງ ມາລຸ້ນໄປນຳກັນເດີວ່າຊິໄດ້ປາບໍ່ເດີ. ເດີ ມື້ນີ້ນະ ມາເດີ ມາເດີ ມື້ນີ້ນະ ເອົາປາໃນຄືເກົ່າເດ້. ມາຮອດແລ້ວເດີ ນ້ຳເລິກເດີ ເຂື່ອນນ້ຳເລິກເດີ ນີ້ເດີ ພຸ້ນ ປະຕູນ້ຳຢູ່ພຸ້ນເນາະ ເຮືອເຂົາເຈົ້າຈະເອົາມັດໄວ້ນີ້ເນາະ ຫຼືວ່າລ່າມໄວ້ຢູ່ນີ້ເນາະ ນີ້ ຝັ່ງນັ້ນກໍມີເດີ ນີ້ກໍມີ ຝັ່ງນັ້ນກໍມີພຸ້ນ ສອງນາຍພານໄປເອົາເຮືອຢູ່ພຸ້ນເດີ ນີ້ ຊຸມເບິ່ງ ນີ້ ນີ້ເດີ ນາຍພານໃຫຍ່ເຮົາເດີ ນີ້ ນີ້ ອັນນີ້ແມ່ນອາຈານໃຫຍ່ເດີ ນາຍພານຜູ້ນີ້ແມ່ນອາຈານໃຫຍ່ເດີ ເກັ່ງສຸດເດີ ນາກນ້ຳເລີຍເດີ ຜູ້ນີ້ເດີ ນີ້ ຜູ້ນີ້ກໍອາຈານຄືກັນນີ້ນະ ມີແຕ່ຜູ້ເກັ່ງໆເດີ ນີ້ລະດັບອາຈານທັງນັ້ນເລີຍນີ້. ໂອ້ ຜູ້ເກັ່ງໆແນ່ ພຸ້ນ ຜູ້ນັ້ນກໍອາຈານໃຫຍ່ຜູ້ນັ້ນນະ ພາຍເຮືອຢູ່ພຸ້ນ. ມື້ນີ້ເນາະ ເຮົາຊິໄປ ເທິງພຸ້ນເດີ ພຸ້ນ ຍອດພຸ້ນ ເຫັນບໍ່? ອັນມີແສງອັນຕາເວັນໜ້ອຍໜຶ່ງພຸ້ນນະ ພຸ້ນແຫຼະແມ່ນຍອດນະ. ເຮົາຈະໄປດຳຢູ່ຍອດ ແລ້ວກໍດຳລົງມາ ລົງມາເລື້ອຍໆເລີຍເດີ ລົງມາຈົນມາຮອດບ່ອນອັນທ່າເຮືອນີ້ແຫຼະເນາະ. ມາລຸ້ນໄປນຳກັນເດີວ່າຊິໄດ້ປາບໍ່ເດີ. ໄປ. ໄປເດີ ມື້ນີ້ເດີ ຊິພາໄປຫາປາເດີ ດຽວຈຸ່ມເດີ. ຕອນນີ້ເຮົາກໍໄດ້ຂີ່ເຮືອໄປຫາໝາຍຢູ່ເນາະ ກໍໄປໄກເຕີບຢູ່ເດີ ກໍສັກປະມານ 40 ຫາ 50 ນາທີພຸ້ນແຫຼະເນາະ ຈັ່ງຊິຮອດເປົ້າໝາຍເນາະ ຈັ່ງຊິຮອດໝາຍເດັດຂອງເຮົາເນາະ. ມາລຸ້ນໄປນຳກັນເດີວ່າມື້ນີ້ເຮົາຊິໄດ້ປາບໍ່ເນາະ ວ່າເຮົາຊິໄດ້ຫຼາຍປານໃດເນາະ. ເຮົາມາລຸ້ນໄປນຳກັນເດີ. ພຸ້ນເດີ ພໍປານລາວາເລີຍເດີ ພຸ້ນເດີ ແດງຄຶ້ງໆພຸ້ນນະ. ອໍ ງາມຂະໜາດຕອນນີ້ນະ ແດງຄຶ້ງໆເລີຍເດີ. ດຽວຊິຊູມມາອີກ ພຸ້ນ ທ້ອງຟ້າປ່ຽນສີເດ້ ປ່ຽນຈາກສີຟ້າກາຍໄປເປັນສີແດງເລືອດເລີຍເດີ. ທາງນັ້ນກະ ມາຮອດໝາຍແລ້ວເດີ. ນີ້ເດີ ໝາຍເຮົາແມ່ນໂຊກນີ້ເດີ. ນີ້ ໂຊກນີ້ແມ່ນໂຊກນ້ຳປູນເດີ. ພຸ້ນເດີ ນ້ຳໄຫຼທາກໆຢູ່ພຸ້ນ ແຈປ່າພຸ້ນ. ດຽວຊິຊູມໃຫ້ເບິ່ງເດີ. ພຸ້ນເດີ ຍອດຫ້ວຍຢູ່ພຸ້ນເດີ. ກໍຈະດຳຢູ່ພຸ້ນເນາະ ດຳລົງມາໄປພຸ້ນ ໄປເບື້ອງນັ້ນເນາະ. ມີຝັ່ງນັ້ນຮ້ອງວ່າຫ້ວຍບອນເດີ ຝັ່ງນັ້ນເດີ. ພຸ້ນ ຫ້ວຍບອນຝັ່ງນັ້ນ ຝັ່ງນີ້ຮ້ອງວ່າຫ້ວຍປູນເນາະ. ເຮົາຈະມາພັກຢູ່ນີ້ເດີ ຢູ່ໂງ່ນຫີນນີ້ເດີ. ເຮົາຈະມາພັກຢູ່ນີ້ ຖ້າສ່ຳຊາມືດເນາະ ມືດແລ້ວເຮົາກໍຈະລົງດຳເລີຍເນາະ. ອ້າວ. ນີ້ແຫຼະ ນີ້ແຫຼະ ມັນຈັ່ງສະອາດດີ ມີໝາກຫີນແດ່ ມີຟືນຫຼາຍແດ່. ພໍເຮົາມາຮອດໝາຍແລ້ວ ເຮົາກໍໄດ້ມາດັງໄຟໄວ້ເນາະ ເຮົາກໍໄດ້ມາກໍ່ກອງໄຟໄວ້ເນາະ. ຕອນນີ້ກໍໄດ້ຄ່ຳມືດຈືດຕາເປັນທີ່ຮຽບຮ້ອຍແລ້ວ ເຮົາກໍໄດ້ກຽມອຸປະກອນທີ່ຈະລົງນ້ຳເນາະ. ເຮົາກໍໄດ້ທຳການລ້າງກ້ອງລ້າງແກ້ງເນາະ. ກ້ອງນີ້ຈະຕ້ອງລ້າງດີໆໃຫ້ໃສໆເລີຍເດີ ເພາະວ່າກ້ອງມົວແລ້ວມັນຈະບໍ່ເຫັນດີເນາະ. ລ້າງກ້ອງລ້າງແກ້ງແລ້ວເຮົາກໍໄດ້ກຽມຫ້າງປືນເນາະ. ກຽມຫ້າງປືນຂຶ້ນຢາງເນາະ. ກໍໄດ້ຂຶ້ນໄປສອງສາມເສັ້ນເນາະ ເພື່ອລາງເທື່ອເຫັນໂຕເອົາໃຫຍ່ເຕີບຫັ້ນເນາະ ຈຶ່ງຍິງໄດ້ເນາະ. ບອກນີ້ນີ້ ຖ້າວ່າຫ້າງເບິດນີ້ກະໂຕປະມານສັກ 7 ໂລນີ້ກະໄດ້ເດີ 7 ໂລລົງມານີ້ລຽບຮ້ອຍເດີ. ເຮົາກໍຈະມຸດຢູ່ແຖວນີ້ເນາະ ຕົ້ນໄມ້ນ້ອຍນີ້ເນາະ ນີ້ ປາມັກຈະມາລີ້ຢູ່ນຳຕົ້ນປ່າຫຍ້າ ຫຼືວ່າຕົ້ນໄມ້ນ້ອຍ ຫຼືວ່າກອງຂອນນີ້ເນາະ. ເຮົາກໍມຸດລົງໄປ ຈັງຫວະນີ້ເຈີແວບໆ ເຫັນແວບໆເນາະ ນີ້ໆໆ ເຈີແລ້ວ ເຈີແລ້ວ ໂຕແລກແຫກໝານເນາະ. ໂຕນີ້ກໍບໍ່ໃຫຍ່ເນາະ ສ່ຳຝ່າມືນີ້ເນາະ. ກໍໄດ້ທຳການເລັງ ຈັງຫວະນີ້ຊັດເຂົ້າໄປ ເບິ່ງພາບຊ້າເນາະ ຈັງຫວະນີ້ຊັດເຂົ້າໄປ ລຽບຮ້ອຍເນາະ ໂຕນີ້ເນາະ. ໂຕນີ້ບໍ່ໃຫຍ່ເດີ ສ່ຳຝ່າມືນີ້ຊື່ເດີ ແຕ່ວ່າເຮົາກະກັນໄວ້ກ່ອນເນາະ ໂຕແລກແຫກໝານ ກັນໄວ້ ລາງເທື່ອໄດ້ປີ້ງກິນກັບເຂົ້າຫັ້ນເນາະ ເພາະວ່າເຮົາກະໄດ້ກໍ່ກອງໄຟໄວ້ຖ້າແລ້ວເນາະ. ໂຕນີ້ເຮົາກະຈັດໄປໜຶ່ງແຕ້ມແລ້ວເນາະ. ຫຼັງຈາກທີ່ເຮົາເອົາປາໄວ້ແລ້ວ ເຮົາກະກຽມຫ້າງປືນໃໝ່ອີກເນາະ. ໄດ້ຂຶ້ນຢາງໃໝ່ເນາະ. ນີ້ຂຶ້ນຈັ່ງຊີ້ເລີຍເດີ ດຶງໃສ່ ດຶງໃສ່ຈັ່ງຊີ້ເລີຍເດີ. ຈັງຫວະນີ້ເຮົາກໍໄດ້ມຸດລົງໄປອີກເນາະ ບ່ອນເກົ່າກີ້ນີ້ແຫຼະເນາະ ຕາມປ່າຫຍ້ານີ້ແຫຼະເນາະ. ກໍໄດ້ມຸດຊອກໄປຕາມປ່າຫຍ້ານີ້. ມຸດລົງໄປອີກເດີ. ປ່າຫຍ້ານີ້ເປັນປ່າຫຍ້າທີ່ນ້ຳຖ້ວມຂຶ້ນມາເດີ ຖ້ວມເອົາປ່າຫຍ້າປ່າໄມ້ນີ້ເນາະ. ປາມັນກໍຈະມັກມາຊົນຢູ່ນຳປ່າຫຍ້ານີ້ເດີ. ເຮົາກໍເລີຍມາມຸດຊອກຈັ່ງຊີ້ແຫຼະ. ນີ້ມັນມັກຈະມາຢູ່ນຳຂອນໄມ້ບໍ ຫຼືວ່າປ່າຫຍ້າຊີ້ເນາະ. ເຮົາກໍມຸດແລ້ວມຸດອີກເນາະ ມຸດໄປເລື້ອຍໆ ຈົນກວ່າຈະເຫັນປາຫັ້ນແຫຼະເນາະ. ມຸດໄປເລື້ອຍໆເລີຍເນາະ. ໄປເນາະ ກໍຈະເຫັນປ່າຫຍ້າເນາະ. ຈັງຫວະນີ້ກໍມຸດລົງໄປເຫັນແລ້ວເນາະ. ນີ້ໆໆ ໂຕນີ້ກໍບໍ່ໃຫຍ່ເນາະ ສ່ຳຝ່າມືນີ້ເນາະ. ຈັງຫວະນີ້ເຮົາກໍໄດ້ເລັງ ເອົ້າ ເອົ້າ ໄປຈ່ອຍເນາະ. ໂອ້ ໄວຂະໜາດເລີຍເນາະ ໄປວັງໆເລີຍເນາະ. ເຮົາກໍໄດ້ມຸດນຳໄປເນາະ ໄປຊອກເບິ່ງອີກເນາະ ວ່າມັນໄປຊົນຢູ່ໃສເນາະ ໄປລີ້ຢູ່ໃສຮູ້ເນາະ. ກໍໄດ້ມຸດລົງໄປຊອກອີກເມີ. ນ້ຳກໍບໍ່ຢາກໃສປານໃດເນາະ ສີມົວໆແດ່ຈັກໜ້ອຍເນາະ. ແຕ່ວ່າບໍ່ເຢັນເດີນ້ຳນີ້ເດີ ອຸ່ນໆແດ່ເດີນ້ຳນີ້. ບ່ອນນີ້ເປັນບ່ອນທີ່ນ້ຳບໍ່ໄຫຼເນາະ ເປັນນ້ຳຍຶ່ງ ແລ້ວກະນ້ຳກະບໍ່ສູ້ເຢັນເນາະ. ຄັນວ່າເຮົາໄປບ່ອນນ້ຳໄຫຼໆຫັ້ນພັດເຢັນເດີ ບ່ອນນ້ຳໄຫຼຫັ້ນເຢັນຂະໜາດເລີຍເດີ. ຈັງຫວະນີ້ເຮົາກໍໄດ້ຊອກໄປເລື້ອຍໆເນາະ. ສົງໄສໄປໄກແລ້ວເນາະ ໂຕເມື່ອກີ້ເນາະ. ບໍ່ເຫັນເລີຍແລ້ວເນາະ. ເຮົາກໍໄດ້ມຸດລົງໄປອີກເມີ. ຈັງຫວະນີ້ກໍມາຊອກຢູ່ປ່າຫຍ້ານີ້ເນາະ. ປາມັກມາຊົນຢູ່ນຳປາຍານີ້ ແລ້ວກະກອງຂອນໄມ້ເນາະ. ກະມຸດໄປເລື້ອຍໆ ນີ້ໆໆ ຈັງຫວະນີ້ ແວບໆໆໆ ນຳໄປ ນຳໄປ ນຳໄປເບິ່ງດູ ນີ້ໆໆໆ ແວບໆ ນີ້. ໂຕນີ້ກໍບໍ່ເຍີະເນາະ ສ່ຳຝ່າມືນີ້ເລີຍເນາະ ເຮົາກໍເລີຍນຳໄປກ່ອນເນາະ. ຈັງຫວະນີ້ໄປໃສລະ? ນີ້ໆໆ ມາຊົນຢູ່ນີ້ເນາະ. ເຮົາກໍບໍ່ເຫັນຍິງເນາະ ເຮົາກໍຊອກເບິ່ງແຖວນີ້ກ່ອນເນາະ ວ່າຊິມີໂຕໃຫຍ່ກວ່ານີ້ບໍ່ເນາະ. ກໍເລີຍຊອກໄປເບິ່ງກ່ອນ. ຈັງຫວະນີ້ເຈີສອງໂຕເນາະ ນີ້ໆໆ ສອງໂຕ. ອັນນີ້ກໍບໍ່ເຍີະເນາະ ສ່ຳຝ່າມືຄືກັນເນາະ. ເຮົາກໍໄດ້ເລັງເອົາໂຕໜຶ່ງເນາະ ເບິ່ງໂຕໃດໃຫຍ່ກ່ອນເນາະ. ນີ້ໆໆໆ ໂຕນີ້ແຫຼະເນາະ ໂຕນີ້. ຈັງຫວະນີ້ເຮົາກໍໄດ້ເລັງຄັກໆ ຊັດເຂົ້າໄປ ຊັດເຂົ້າໄປ. ລຽບຮ້ອຍເນາະ ໂຕນີ້ເນາະ. ໂຕນີ້ສັກສ່ຳຝ່າມືຈ້າງໜ້ອຍໜຶ່ງເນາະ. ນີ້ ເຮົາກໍໄດ້ຈັດການໄປອີກໜຶ່ງແຕ້ມເນາະ. ກັນໄວ້ກ່ອນເນາະ ເພິ່ນວ່າ ກັນໄວ້ກ່ອນ ຢ້ານບໍ່ມີປາປີ້ງເນາະ. ເຮົາກໍໄດ້ມຸດລົງໄປເນາະ ຊອກອັນຢູ່ຕາມຊອກຫີນນີ້ເນາະ. ຂຶ້ນມາຫາຍໃຈແລ້ວກໍລົງໄປໃໝ່ອີກເນາະ. ກ້ອນຫີນນີ້ກໍເປັນຕາມີປາຢູ່ເດີນີ້ ເປັນໝາກຫີນແບບມະລຶງຄຶງຄາງຈັ່ງຊີ້ເນາະ ເປັນໂກນຫີນ ເປັນຊອກຫີນຈັ່ງຊີ້ເລີຍເນາະ. ເຈີປາສູດນ້ອຍເນາະ ນີ້ໆໆ ໂຕນີ້ນ້ອຍໂພດເນາະ ເຮົາບໍ່ເອົາເນາະ. ເຮົາກໍມຸດໄປຊອກໂຕທີ່ໃຫຍ່ກວ່ານີ້ເນາະ. ຈັງຫວະນີ້ຂຶ້ນມາຫາຍໃຈເນາະ ແລ້ວກໍລົງໄປເມີອີກ. ອັນນີ້ກໍນ້ຳບໍ່ເລິກປານໃດເດີ ພຽງວິດຫົວໜ້ອຍໜຶ່ງນີ້ເດີ. ຕາມຂອນໄມ້ນີ້ເປັນຕາມີປາຂະໜາດເດີ ນີ້ ເປັນຕາມີປາຢູ່ຂະໜາດເລີຍ. ຈັງຫວະນີ້ເຈີປາສູດເນາະ ນີ້ໆໆ ສອງໂຕ ສອງໂຕ. ເຮົາກໍໄດ້ເລັງຊັດເຂົ້າໄປ ເບິ່ງພາບຊ້າເນາະ ຊັດເຂົ້າໄປ. ລຽບຮ້ອຍເນາະ ໂຕນີ້ເນາະ ດີ້ນແບບດົງແດງດົງແດງຢູ່ເນາະ. ເຫັນສອງໂຕເດີ ມີໂຕໜຶ່ງເປັນປານິນເນາະ ກະສ່ຳຝ່າມືນີ້ແຫຼະເນາະ. ເຮົາກະໄດ້ຈັດປາສູດກ່ອນເນາະ ເພາະວ່າຄັນຈັດປານິນແລ້ວປາສູດນີ້ຈະໜີແບບຊອກບໍ່ເຫັນເລີຍເດີ ເຮົາກະເລີຍຈັດປາສູດກ່ອນເນາະ. ລາງເທື່ອປານິນກະຊິຍັງຢູ່ຫັ້ນເນາະ. ນີ້ໆໆ ໄຊງາມໆເລີຍເດີ ໂຕນີ້ກະສ່ຳຝ່າມືນີ້ເດີ. ໂຕນີ້ ປາສູດສ່ຳຝ່າມືນີ້ກະໂອເຄແລ້ວເດີ ຖືວ່າເອົາໃຫຍ່ແລ້ວເນາະ ສ່ຳຝ່າມືນີ້. ແຕ່ຖ້າເປັນປານິນສ່ຳຝ່າມື ເພາະວ່ານ້ອຍເນາະ ເພາະວ່າມັນເປັນປາທີ່ແບບໂຕບາງເນາະ ປາສູດນີ້ໂຕເອົາໜາເນາະ ກໍເລີຍສ່ຳຝ່າມືນີ້ກໍໂອເຄແລ້ວເນາະ. ນີ້ ໄຊງາມໆເລີຍ. ເຮົາຂຶ້ນມາງອຍຢູ່ຂອນໄມ້ເດີ ໄມ້ຂອນເມື່ອກີ້ນີ້ແຫຼະເນາະ. ເຮົາກໍໄດ້ປົດປາແລ້ວກໍເອົາມາມ້ຽນເນາະ ມາຍັດໃສ່ຄອງເນາະ. ນີ້ ຄອງເຮົາກໍເປັນນີ້ເດີ ນີ້ ຍັດໃສ່ໃນນີ້ເລີຍ. ນີ້ ເຮົາຮ້ອງກະຕ້ອງໃສ່ປາເນາະ ໂຕນີ້ເນາະ. ເຮົາກໍໄດ້ຫ້າງປືນເມີເນາະ. ຫ້າງປືນແລ້ວເຮົາກໍລົງໄປຊອກປານິນໂຕເມື່ອກີ້ນີ້ເນາະ ວ່າຊິຍັງຢູ່ບໍ່ເນາະ ຫຼືວ່າໜີແລ້ວບຸເນາະ. ເຮົາກໍໄດ້ມຸດລົງມາບ່ອນເກົ່າເມື່ອກີ້ນີ້ເນາະ. ຈັງຫວະນີ້ເຮົາກໍຊອກນຳກອງ ນີ້ໆໆໆ ເຈີແລ້ວ ເຈີແລ້ວ. ຈັງຫວະນີ້ຊັດ ຈັງຫວະນີ້ ສອດເຂົ້າໄປ. ເຫັນແວບໆເນາະ ດອງແດງ ດອງແດງ ໜ້າຈະຖືກເນາະ. ເອົາ ຖືກຢູ່ເນາະ ນີ້ໆໆໆ ໂຕນີ້ກະສ່ຳຝ່າມືນີ້ເນາະ ບໍ່ໃຫຍ່ເນາະ ປານິນນີ້. ມື້ນີ້ບໍ່ເຫັນໂຕໃຫຍ່ເນາະ ເຫັນສ່ວນຫຼາຍສ່ຳຝ່າມື ສ່ຳຝ່າມືຈ້າງນີ້ເນາະ. ສ່ຳນີ້ກະພໍດີປີ້ງເນາະ ປີ້ງກິນເຂົ້າແລງຫັ້ນເນາະ. ໂຕນີ້ເປັນໂຕໃຫຍ່ເນາະ ທາງນາຍພານໃຫຍ່ເພິ່ນຍິງໄດ້ເດີ ໂຕນີ້ເດີ. ໂຕນີ້ປະມານສັກ 3 ໂລເດີ ໂຕນີ້ເດີ. ໃຫຍ່ເຕີບເນາະ ປາສູດໂຕນີ້. ເຮົາຂຶ້ນເຮືອມາແລ້ວກະເຫັນເພິ່ນໄດ້ໂຕໃຫຍ່ນີ້ເນາະ. ເຮົາລະຍິງໄດ້ໂຕນ້ອຍນີ້ ນີ້ ຢູ່ໃນກະຕ່ອງນີ້ ໃນຊິຖອກຊິຖັງນີ້. ນີ້ ໂຕທີ່ເຮົາຍິງໄດ້ອັນຫວ່າງແລ້ວຫັ້ນເນາະ ກະໄດ້ປານິນກັບປາສູດນີ້ເນາະ ນີ້ ສອງໂຕນີ້. ພານໃຫຍ່ເພິ່ນກະຈັດໄປໂຕໜຶ່ງເນາະ ໂຕໃຫຍ່ເນາະ. ແລ້ວເຮົາກະມາດຳຕໍ່ອີກເນາະ. ຈັງຫວະນີ້ເຮົາກະມຸດລົງໄປຕາມຕົ້ນໄມ້ນ້ອຍນີ້ເນາະ ນີ້ ຕົ້ນຫຍ້ານີ້ ຄືຊິມີປາຢູ່ເນາະ ເດ້ ຕາມກ້ອນຫີນນີ້ກະເປັນຕາມີຢູ່. ແຕ່ວ່າກະບໍ່ເຫັນເນາະ. ເຮົາກະຂຶ້ນມາຫາຍໃຈແລ້ວກະລົງໄປໃໝ່ອີກ. ໂອ້ ຕາມຊອກຫີນນີ້ເປັນຕາມີຂະໜາດເລີຍ ເດ້ ແບບນີ້ນີ້ເປັນຕາມີປາລີຢູ່ເວີຍ. ເຮົາກະມຸດໄປເລື້ອຍໆເລີຍເນາະ. ມຸດໄປເລື້ອຍໆເລີຍ ຈົນກວ່າຈະເຫັນປາພຸ້ນແຫຼະເນາະ. ຈັງຫວະນີ້ເຈີບໍ່? ໂອ້ ເປັນຕາມີຂະໜາດ ແຕ່ບໍ່ມີປາເສີຍເນາະ. ມຸດລົງໄປອີກເບິ່ງ. ຈັງຫວະນີ້ແມ່ນແບັດໝົດເນາະ ກ້ອງດັບແບັດໝົດ. ພຸ້ນ ແສງໄຟແວບໆໆ ພຸ້ນແມ່ນກອງໄຟເດີ ກອງໄຟທີ່ເຮົາດັງໄວ້ຫັ້ນເນາະ. ເຮົາລືມແບັດໄວ້ຢູ່ພຸ້ນເນາະ ອັນພາວເວີແບັງຫັ້ນເນາະ ລືມໄວ້ຢູ່ກອງໄຟພຸ້ນ ເຮົາກໍເລີຍບໍ່ໄດ້ເອົາມານຳ ບໍ່ໄດ້ສາກກ້ອງເນາະ. ອັນນີ້ນີ້ ຫຼັງຈາກທີ່ເຮົາຍິງໄດ້ແລ້ວ ເຮົາຈັ່ງມາເປີດກ້ອງໃໝ່ເນາະ ເຮົາຖ່າຍບາດໜຶ່ງແລ້ວມັນກໍດັບອີກເນາະ. ນີ້ ປາສູດໂຕນີ້ກໍຄືກັນເນາະ ເຮົາບໍ່ເສຍດາຍ ເຮົາບໍ່ໄດ້ຖ່າຍຕອນຍິງຫັ້ນເນາະ ເພາະວ່າແບັດມັນໝົດເນາະ ກ້ອງມັນດັບກ່ອນເນາະ. ພໍເຮົາຍິງໄດ້ແລ້ວ ເຮົາກໍມາເປີດກ້ອງໃໝ່ ກໍໄດ້ຖ່າຍໄດ້ບາດໜຶ່ງເນາະ ບາດໜຶ່ງແລ້ວກໍດັບອີກເນາະ. ນີ້ ໂຕນີ້ກໍປະມານສັກສ່ຳຝ່າມືນີ້ເດີ ໂຕນີ້ກໍໃຫຍ່ເຕີບເນາະ ໃຫຍ່ກ່ອນໂຕແລ້ວພຸ້ນເນາະ ໂຕນີ້ສ່ຳຝ່າມືຈ້າງໜ້ອຍໜຶ່ງເນາະ. ງາມເລີຍເນາະ ໂຕນີ້ກໍປະມານນີ້ເນາະ. ຫຼັງຈາກທີ່ເຮົາຍິງໄດ້ປາພໍປີ້ງກິນເຂົ້າແລງຫັ້ນແລ້ວເນາະ ເຮົາກໍໄດ້ຂຶ້ນມາສຸມໄຟປີ້ງປາເພື່ອຈະກິນເຂົ້າແລງຫັ້ນເນາະ. ຕອນນີ້ກໍປະມານ 7 ໂມງປາຍເດີ ກໍໄດ້ມາຜິງໄຟເນາະ ກຽມປີ້ງປາຫັ້ນເນາະ. ຕອນນີ້ກະທາງພໍ່ຄົວເຮົາເພິ່ນກະກຳລັງຄົວປາເນາະ ກຳລັງຄົວປາ ເສຍປາແລ້ວກະໃສ່ອັນໄມ້ປີ້ງຫັ້ນເນາະ ພິ່ນກໍເຮັດໄວຂະໜາດເດີ ຈັບຈັບວັບວັບແນວນີ້ເລີຍເດີ. ເລັ່ງມືເນາະ ເພາະວ່າຫິວເຂົ້າລະວ່າຊັ້ນເດ. ຕອນນີ້ກໍໜີບໃສ່ໄມ້ປີ້ງແລ້ວເນາະ. ປັບປຸບປັບເລີຍເນາະ ເພິ່ນເຮັດຈຸດຈັດຈຸດຈັດແນວນີ້ເລີຍເດີ. ກໍເກືອໂຮຍເນາະ ເກືອໂຮຍຊຸດຊັດຊຸດຊັດແນວນີ້ເລີຍເດີ. ນີ້ ກໍເປັນປານິນເນາະ ເຮົາຈະປີ້ງ ອັນນີ້ປານິນເດີນີ້ ອັນນີ້ປີ້ງນີ້ມີສາມໂຕເດີ. ປີ້ງນັ້ນກໍມີປາສູດໂຕໜຶ່ງເນາະ. ຂຶ້ນມາກອງໄຟກໍໄດ້ທີ່ແລ້ວເນາະ. ເມື່ອກີ້ເຮົາສຸມໃສ່ເລັ່ງເນາະ ໃຫ້ເປັນຖ່ານຫຼາຍໆຫັ້ນເນາະ ເພື່ອຈະປີ້ງປາໃຫ້ມັນສຸກໄວຫັ້ນເນາະ. ເດີ ໂຕບັກໃຫຍ່ເດີ ນີ້ ທຽບກັບຝ່າມືນີ້ ນີ້ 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 ກໍເພາະວ່າຈິງເດ້ເນາະ ມີແຕ່ກາງເກງໃນນະ ປານໃນ ປານໃນ ເອົາໄມ້ມາຂຽນອັນນັ້ນນະ ໄຫຼໄປນະ ໄຫຼໄປນຳ ເອີ ກຳໄຫຼໄປນຳ. ຕອນນີ້ເຮົາກໍໄດ້ກຽມໄມ້ມາຄອດໆ ເຄ່ຍໆ ຖ່ານຫັ້ນເນາະ ເພື່ອໃຫ້ປາໄດ້ສຸກໄວ ສຸກໄດ້ທົ່ວເຖິງຫັ້ນເນາະ ໃຫ້ສຸກເຫຼືອງໄວຫ້ອຍເປັນຕາແຊບຫັ້ນເນາະ. ຫຼັງຈາກທີ່ເຮົາປີ້ງປາສຸກລຽບຮ້ອຍແລ້ວ ເຮົາກໍໄດ້ມາຫ້າງພາເຂົ້າຈັ່ງຊີ້ເນາະ ນີ້ກໍໄດ້ຫ້າງກິນເຂົ້າກັນຈັ່ງຊີ້ເລີຍເນາະ ຢູ່ແບບເປັນດານຫີນເດີ ບໍ່ໄດ້ເປັນກ້ອນຫີນອັນໃຫຍ່ເນາະ ທີ່ວ່າແບບຄ່ອນຂ້າງເປັນດານກວ້າງເຕີບເນາະ. ກໍໄດ້ມາຈັດຢູ່ນີ້ເລີຍເນາະ. ໄປກໍໂມ້ເມົາໂມ້ເມົາເລີຍເນາະນີ້ ແຊບໆໆ ເພິ່ນວ່ານະ. ໂອ້ ແຊບແທ້ເດີເນາະ ອັນປີ້ງປາແບບໃໝ່ໆເນາະ ໄດ້ໃໝ່ໆມາແລ້ວກໍເອົາມາຂົ້ວປີ້ງໃໝ່ໆຈັ່ງຊີ້ເລີຍເນາະ. ເພິ່ນກໍໂມ້ເອົາໂມ້ເອົາເລີຍເນາະ ຜູ້ໃດກໍຈັດຈຸດຈັດຈຸດຈັດຈຸດຈັດເລີຍເນາະ. ມີຜູ້ໃດເບິ່ງກ້ອງເລີຍຫວາ ນີ້ນະ ເອີຍ ເບິ່ງເດີນຳເບິ່ງ ໂຕບັກໃຫຍ່ເລີຍເດີ. ໂອ້ ແຊບຂະໜາດເລີຍ. ກິນໄປກິນມາກະເກືອບໝົດເນາະ. ນີ້ຍັງຕົວໜຶ່ງເພິ່ນວ່າອີ່ມວ່າຊັ້ນເດ. ໂອ້ ແຊບ ແຊບ ແຊບວ່າຊັ້ນເດ. ເຂົ້າກໍເປັນເຂົ້າໃໝ່ເດີ ເປັນເຂົ້າໃໝ່ປີນີ້ເນາະ ເຂົ້າເປັນເຂົ້າກ່ຳອີກເນາະນີ້ເນາະ. ພາກັນກິນແບບເຕັມທີ່ເລີຍເນາະ. ຫຼັງຈາກທີ່ເຮົາກິນເຂົ້າແລ້ວ ແລ້ວເຮົາກໍມາຜິງໄຟເນາະ ຜິງໄຟພັກຜ່ອນບຶດໜຶ່ງຫັ້ນເນາະ. ແລ້ວຈັ່ງໄປຕໍ່ເນາະ. ຫຼັງຈາກທີ່ເຮົາກິນເຂົ້າແລ້ວລຽບຮ້ອຍ ພັກຜ່ອນລຽບຮ້ອຍແລ້ວ ເຮົາກໍມາດຳນ້ຳຕໍ່ເນາະ. ຈັງຫວະນີ້ເຮົາກໍໄດ້ມຸດລົງໄປຊອກປາຫັ້ນເນາະ. ອຸ້ຍ ຈັງຫວະນີ້ເຫັນແວບໆເນາະ ພຸ້ນໆໆ ເຮົາກໍໄດ້ນຳໄປເນາະ ເຫັນແວບໆຢູ່ໄກໆເນາະ. ເຮົາກໍເປັນກ້ອນຫີນມາລົງໂຄງເຄງເລີຍເດີ ແບບນີ້. ໂອ້ ຈັງຫວະນີ້ເຈີໂຕໃຫຍ່ ສະຕາດເຂົ້າໄປ ເບິ່ງພາບຊ້າເນາະ. ຈັງຫວະນີ້ເຈີ ສາດເຂົ້າໄປ ລຽບຮ້ອຍເນາະ ໂຕນີ້ເນາະ ໝຸນຕິວໆເລີຍເນາະ. ໂຕນີ້ໃຫຍ່ເຕີບເດີ ໂຕນີ້ເດີ. ໂຕນີ້ນີ້ກະສັກປະມານ 8 ຂີດ 5 ໂລນີ້ເດີ ໂຕນີ້ເດີ ໄຊງາມໆເລີຍໂຕນີ້ນີ້. ນີ້ໆໆ ງາມໆເລີຍເດີ. ຈັງຫວະນີ້ເຮົາກໍໄດ້ມຸດລົງໄປເນາະ ພື້ນນ້ຳພຸ້ນແຫຼະເນາະ ກໍເຫັນແຕ່ກ້ອນຫີນເນາະ. ອັນນີ້ເປັນກ້ອນຫີນໃຫຍ່ເດີ ເປັນກ້ອນຫີນໜ່ວຍໃຫຍ່ໆເລີຍເດີ. ຂຶ້ນມາຫາຍໃຈເນາະ ແລ້ວກໍລົງໄປໃໝ່ອີກ. ກໍຍັງບໍ່ເຫັນເນາະ ເຮົາກໍຂຶ້ນມາຫາຍໃຈອີກເນາະ ລົງໄປໃໝ່ອີກເນາະ ຊອກໄປເລື້ອຍໆເນາະ. ແຖວນີ້ນ້ຳບໍ່ເລິກເດີ ນ້ຳຕື້ນນີ້ແຫຼະເນາະ ພຽງຫົວພຽງເອິກນີ້ເນາະ. ອັນນີ້ເປັນ ເອີຍ ຈັງຫວະນີ້ເຈີປາ ເປັນປາຄໍ່ເນາະ ປາຄໍ່ນ້ອຍເນາະ ລອຍເຂົ້າໄປໃນພຸ້ນເລີຍເນາະ. ເດ້ໆ ອອກມາແລ້ວ ອອກມາແລ້ວ. ໂອ້ ປາໂດ ປາໂດ ໂຕນີ້ເປັນປາໂດເນາະ. ຈັງຫວະນີ້ຊັດເຂົ້າໄປ ຈັງຫວະນີ້ຊັດເຂົ້າໄປ. ລຽບຮ້ອຍເນາະ ດີ້ນດອງແດງດອງແດງເລີຍເນາະ. ໂຕນີ້ເປັນລູກປາໂດເດີ ນີ້ກໍບໍ່ໃຫຍ່ ສ່ຳດ້າມພ້ານີ້ເນາະ. ປາໂດນີ້ໃຫຍ່ໄວເດີ ປາໂດນີ້ເດີ ເພາະວ່າມັນຫາກິນເກັ່ງເນາະ ເປັນປານ້ອຍປານັ້ນນີ້ ມັນໄລ່ສວບໝົດເນາະ. ປາໂດນີ້ໃຫຍ່ໄວເນາະ. ເຮົາກໍປະໄວ້ ແລ້ວກໍຮ້າງປືນໃໝ່ເນາະ. ຈັງຫວະນີ້ເຮົາກໍຂຶ້ນຢາງກ່ອນເນາະ. ຂຶ້ນຢາງແລ້ວກໍໄປໃໝ່ເນາະ. ຈັງຫວະນີ້ກໍມຸດລົງໄປບ່ອນເມື່ອກີ້ນີ້ແຫຼະເນາະ ບ່ອນເກົ່າເມື່ອກີ້ນີ້ແຫຼະເນາະ. ເບິ່ງວ່າຈະມີອີກບໍ່ເນາະ. ກໍມຸດໄປເລື້ອຍໆ. ບ່ອນນີ້ນີ້ ນ້ຳບໍ່ເຢັນເດີ ນ້ຳແບບອຸ່ນໆຢູ່ເນາະ ເປັນແບບບ່ອນທີ່ນ້ຳບໍ່ໄຫຼຫັ້ນນະ. ຖ້າວ່າບ່ອນນ້ຳໄຫຼແລ້ວກໍເຢັນເດ້ ໂຄດເຢັນເລີຍເດີ ຄັນນ້ຳໄຫຼນະ. ແຕ່ວ່າບ່ອນນີ້ເປັນບ່ອນນ້ຳຍຶ່ງ ບ່ອນນ້ຳບໍ່ໄຫຼຫັ້ນເນາະ ນ້ຳກໍເລີຍອຸ່ນໆຢູ່ເນາະ. ແລ້ວກໍລົງໄດ້ ໂອ້ ໄດ້ເດ້. ໃຫຍ່ຄືອັນສາມສີ່ຫຼັງນັ້ນ ມັນຖືກເບັດເລີຍ. ໂອ້ ບໍ່ຖືກ ບໍ່ທັນແມ່ນຍາມມັນເລີ່ມສະຫຼາດ. ໂອ້ຍ ໂອ້ຍ ໂຊກປະຄຸມ ໂຊກປະຄຸມນີ້ ໂຊກດີມັນຕ້ອງມີ ບຸນ ບຸນ ໄປແຕ່ນ້ຳພຸ້ນລົງມາ ບໍ່ໄດ້ໄປເດ້. ໂອ້ຍ ຖ້າໂດນໜ້ອຍຈະໃສ່ແລ້ວແຫຼະ. ໂອ້ຍ ເນາະ ວ່າໄດ້ທີ່ວ່າ ຜົນງານຄືນີ້ເດີ ໄດ້ສ່ຳນີ້ເດີເດ້ ໄດ້ຖັງໜຶ່ງເນາະ. ກຽມກັບແລ້ວເນາະ. ນີ້ເດີ ຜົນງານຄືນນີ້ເດີ. ຜົນງານເດີ ບໍ່ໄດ້ນອນເມື່ອຄືນເດີ. ອົດຫຼັບອົດນອນ ລອດລົ້ມລອດຕາຍເດີ ນີ້ເດີ ເອົາແທ້ເອົາວ່າ ອີຫຼັກອີເຫຼືອເລີຍເດີ. ໄດ້ສ່ຳນີ້ເດີເດ້. ລໍເທົ່ານັ້ນ. ທີ່ມັນຈະລໍຕໍ່ໄປ. ໂອ້ ເສຍໝົດຈຸເທື່ອຢູ່. ເສຍຈາກການລົດ ລົດນອນຫັ້ນນະຕິ. ຫຼັງຈາກທີ່ມາຮອດເຮືອນແລ້ວ ເຮົາກໍມາປັ່ນພູດກັນເນາະ ນີ້ ປະມານນີ້ເລີຍເນາະ ນີ້ ປັ່ນພູດກັນຈັ່ງຊີ້ເລີຍເນາະ. ສຸດທ້າຍນີ້ກໍກົດໃຈ ກົດໄລ ກົດແຊແດ່ເດີ ຢ່າລືມກົດຕິດຕາມແດ່ເດີເນາະ. ພົບກັນຄລິບໜ້າເດີ ຂໍຂອບໃຈເນາະ.